ຜູ້ຮັບຜິດຊອບວຽກງານຂໍ້ມູນຂ່າວສານຂອງມະຫາວິທະຍາໄລຈຳປາສັກ ໄດ້ຮັບການຍົກລະດັບເຕັກນິກພື້ນຖານການຂຽນຂ່າວ, ຖ່າຍພາບນິ່ງ ແລະ ວິດີໂອ. ຊຸດຝຶກອົບຮົມດັ່ງກ່າວຈັດຂຶ້ນໃນລະຫວ່າງວັນທີ 9 ຫາ 13 ມິຖຸນາ 2025 ທີ່ສູນຂໍ້ມູນຂ່າວສານມະຫາວິທະຍາໄລຈຳປາສັກ, ໂດຍໃຫ້ກຽດເຂົ້າຮ່ວມພິທີເປີດຂອງທ່ານ ປະລິນຍາເອກ ນາງ ພອນສະຫວັນ ເທບພະສຸລິທອນ ອະທິການບໍດີມະຫາວິທະຍາໄລຈຳປາສັກ ແລະ ທ່ານ ສຸກສາຄອນ ສີປະເສີດ ຜູ້ອຳນວຍການສູນໂຄສະນາຂ່າວສານການສຶກສາ ແລະ ກິລາ ກະຊວງສຶກສາທິການ ແລະ ກິລາ. ມີທ່ານປະລິນຍາເອກ ສຸກສັນ ວິລະວົງ ຜູ້ອຳນວຍການສູນຂໍ້ມູນຂ່າວສານມະຫາວິທະຍາໄລຈຳປາສັກ, ວິທະຍາກອນຈາກສູນໂຄສະນາຂ່າວສານການສຶກສາ ແລະ ກິລາ, ພ້ອມດ້ວຍສຳມະນາກອນທີ່ມາຈາກຫົກຄະນະວິຊາ, ຫົກຫ້ອງການ ແລະ ສູນຂອງມະຫາວິທະຍາໄລຈຳປາສັກ ຈຳນວນ 26 ທ່ານ, ຍິງແປດທ່ານເຂົ້າຮ່ວມ. ໂອກາດນີ້, ທ່ານປະລິນຍາເອກ ນາງ ພອນສະຫວັນ ເທບພະສຸລິທອນ ໄດ້ສະແດງຄວາມຂອບໃຈຕໍ່ຄະນະນຳ ແລະ ວິທະຍາກອນຈາກສູນໂຄສະນາຂ່າວສານການສຶກສາ ແລະ ກິລາ ທີ່ເສຍສະຫຼະເວລາອັນມີຄ່າມາເປັນຄູຝຶກໃນການຂຽນຂ່າວ, ຖ່າຍພາບນິ່ງ ແລະ ພາບວິດີໂອ ໃຫ້ຜູ້ຮັບຜິດຊອບວຽກງານຂໍ້ມູນຂ່າວສານຂອງມະຫາວິທະຍາໄລຈຳປາສັກ ເພື່ອນຳບົດຮຽນດັ່ງກ່າວໄປນຳໃຊ້ໃນການຂຽນຂ່າວ ຫຼື ປະຊາສຳພັນ ເພື່ອໂຄສະນາເຜີຍແຜ່ຫຼັກສູດການຮຽນການສອນ ແລະ ນິຕິກຳທີ່ກ່ຽວຂ້ອງຕ່າງໆ, ເຮັດໃຫ້ນັກຮຽນນັກສຶກສາທີ່ສົນໃຈຢາກເຂົ້າມາຮຽນເຂົ້າໃຈຢ່າງເລິກເຊິ່ງ. ພ້ອມນັ້ນ, ທ່ານຍັງໄດ້ເນັ້ນວ່າ ຂ່າວເປັນປັດໄຈສຳຄັນຕໍ່ວຽກງານໂຄສະນາຂ່າວສານ. ການທີ່ຈະສ້າງຄວາມເຂົ້າໃຈໃຫ້ກັບປະຊາຊົນກໍຄືສັງຄົມ, ຈຳເປັນຕ້ອງມີຂ່າວທີ່ດີ ແລະ ມີປະໂຫຍດ. ດັ່ງນັ້ນ, ຊຸດຝຶກອົບຮົມຄັ້ງນີ້ແມ່ນມີຄວາມສຳຄັນຫຼາຍ ແລະ ກໍຮຽກຮ້ອງໃຫ້ພະນັກງານ, ອາຈານທີ່ເຂົ້າຮ່ວມ ເອົາໃຈໃສ່ຮ່ຳຮຽນເອົາບົດຮຽນ, ປະສົບການ, ແລກປ່ຽນບົດຮຽນນຳທີມງານຄູຝຶກ ເພື່ອໃຫ້ມີຄວາມເຂົ້າໃຈ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນດີ. ຂະນະທີ່ທ່ານ ສຸກສາຄອນ ສີປະເສີດ ກໍໄດ້ສະແດງຄວາມຂອບໃຈຕໍ່ທາງມະຫາວິທະຍາໄລຈຳປາສັກ ທີ່ເຫັນເຖິງຄວາມສຳຄັນຂອງວຽກງານໂຄສະນາຂ່າວສານ, ເນື່ອງຈາກວ່າໃນຍຸກປັດຈຸບັນ, ວຽກງານສື່ມວນຊົນຍິ່ງກາຍເປັນກະບອກສຽງອັນສຳຄັນໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກລັດ ແລະ ແຜນຍຸດທະສາດພັດທະນາວຽກງານຂອງອົງກອນ. ຂະນະດຽວກັນ, ສື່ມວນຊົນຍັງເປັນເວທີເພື່ອສ່ອງແສງປາກົດການຫຍໍ້ທໍ້ ແລະ ຕອບໂຕ້ການໃສ່ຮ້າຍປ້າຍສີຕ່າງໆ. ທ່ານຫວັງວ່າການຝຶກອົບຮົມຄັ້ງນີ້ຈະຊ່ວຍໃຫ້ສາມາດຍົກລະດັບທັກສະການຂຽນຂ່າວ, ການຖ່າຍພາບນິ່ງ ແລະ ພາບວິດີໂອໄດ້ອີກບາດກ້າວໜຶ່ງ ແລະ ສຳມະນາກອນທຸກຄົນຈະສາມາດນຳເອົາບົດຮຽນເຫຼົ່ານີ້ນຳໃຊ້ເຂົ້າໃນວຽກງານວິຊາສະເພາະຂອງຕົນເອງຮັບຜິດຊອບຢ່າງມີປະສິດທິພາບ ແລະ ປະສິດທິຜົນ ແລະ ຫວັງວ່າໃນອະນາຄົດໃກ້ນີ້ຈະໄດ້ເຫັນຜົນງານອັນໃໝ່, ມີສີສັນ ແລະ ຫຼາກຫຼາຍກວ່າເກົ່າ, ເຊິ່ງຈະເຮັດໃຫ້ຂໍ້ມູນຂ່າວສານຂອງມະຫາວິທະຍາໄລຈຳປາສັກໄດ້ອອກສູ່ສັງຄົມອຸດົມສົມບູນຫຼາຍຂຶ້ນກວ່າເກົ່າ.